ຈັກລາວໄປໃສ ຄັ້ງຕະກີ້ເຫັນລາວໄປຄຳສະອີ. ໄປຄຳສະອີ. ແມ່ນ ບ້ານຄຳສະອີ ໄປຕົງໄປນີ້ບໍ່? ແມ່ນ ລາວໄປຫຍັງຫັ້ນນະ? ຮະ ກໍລາວບໍ່ຮູ້ນຳລາວ ເທື່ອກໍເຫັນລາວກໍພາຍເຂົ້າສານມາ ເທື່ອກໍ ໂອ້ ໄປຫາຂໍເຂົ້າບໍ່? ກໍຍັງແມ່ນລະວ່າ ຫາຂໍເຂົ້າ ກໍພຸ້ນ ແບບວ່າບ້ານໃກ້ເຮືອນຄຽງນີ້ ຮູ້ສຶກແບບມີຜູ້ບ່າວຜູ້ຫຍັງມາຫຼິ້ນລາວຢູ່ບໍ່ເອີຍ? ຜູ້ບ່າວກໍບໍ່ມີ ແບບ ບໍ່ມີ ແບບພໍ່ຮ້າງແມ່ໝ້າຍຊີ້ກໍບໍ່ມີບໍ່? ເຂົາບໍ່ກ້າມາຫຼິ້ນລາວ ລາວປາກຈັດແບບນັ້ນ. ລາວເວົ້າໄປແນວໃດ? ລາວຂຶ້ນໆລົງໆຫັ້ນນະ. ແບບເວົ້າ ແຖວເຮືອນໃກ້ນີ້ກໍຍັງບໍ່ກ້າໄດ໋ ບໍ່ອີ່ຫຼີແຖວ ວ່າຕັ້ງແຕ່ເພິ່ນປ່ຽນຝາໃຫ້ໃໝ່ ແລ້ວກະບໍ່ມີໃຜເຂົ້າມາເລີຍ ນານໆທີ ກັບຖ້າບໍ່ມີຜູ້ໃຫຍ່ເພິ່ນມອບໝາຍ ມີເຄື່ອງຂອງມາມອບໃຫ້ກິນ ຊຸມເຮົາກໍຊິບໍ່ໄດ້ເຂົ້າມານະ ເພາະວ່າມັນເຂົ້າມາມັນເດິກ ໜຶ່ງມາຊ່ວງໜ້າຝົນມັນຍາກເນາະ ຊ່ວງນັ້ນມັນ ເອົາ ພີ່ນ້ອງເອີຍເນາະ ລົມພັດຕ່າວມາຢູ່ທີ່ບ້ານນາໂພຄຳເດີພີ່ນ້ອງເນາະ ຂຶ້ນກັບເຊຕາມວກເນາະ ຫຼືວ່າເມືອງພີນ ແຂວງສະຫວັນນະເຂດ. ຈັກກະຍານໄຟຟ້າສີຊົມພູນີ້ກະແນ່ນອນເນາະພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົານີ້ໄດ້ຕິດຕາມຕັ້ງແຕ່ເຮົາຊື້ ຕັ້ງແຕ່ເຮົາມອບເນາະ ຈົນຮອດປັດຈຸບັນໃນຕອນນີ້ ແຕ່ວ່າຈັກຊິຂີ່ໄດ້ຫຼືບໍ່ໃນຕອນນີ້ພີ່ນ້ອງເນາະ. ເອົາ ເປັນເຄສທາງແມ່ລ້ຽງດ່ຽວເລີຍພີ່ນ້ອງເດີເນາະ ສາວລຳເພັນເນາະ. ນີ້ແຫຼະພີ່ນ້ອງເອີຍ ບ້ານເຮືອນຊານລາວບໍ່ໄດ້ມານານແລ້ວເນາະພີ່ນ້ອງເນາະ ຈັກເປັນຈັ່ງໃດ. ມື້ນີ້ກໍຈັກຊິຢູ່ບ້ານເຮືອນຊານຫຼືບໍ່ ບໍ່ໄດ້ນັດໄດ້ໝາຍ ເພາະວ່າໂທລະສັບລາວກໍຕິດຕໍ່ບໍ່ໄດ້ເນາະພີ່ນ້ອງເນາະ. ເດີນທາງມາແຕ່ເມືອງເຊໂປນພຸ້ນແຫຼະ ທາງບໍ່ແຊງກັບພີ່ນ້ອງເນາະ ຈາກເຊໂປນມາພີ້ກໍປະມານ 60 70 ກິໂລເນາະ ແຕ່ວ່າໃຊ້ເວລາແລ່ນກໍວິ່ງຂັບກໍປະມານຊົ່ວໂມງປາຍນ້ອຍໆນີ້ແຫຼະພີ່ນ້ອງເນາະ. ເອົາ ມື້ນີ້ກໍມີເຄື່ອງຂອງມາມອບໃຫ້ ມື້ນີ້ກໍພີ່ນ້ອງຈາກທາງເອື້ອຍເຈນ ແລ້ວກໍທາງແມ່ແກ້ວເດີພີ່ນ້ອງເດີເນາະ ຝາກຄວາມຄິດຮອດຄິດເຖິງ ມອບສິ່ງຂອງມາໃຫ້ທາງແມ່ລ້ຽງດ່ຽວເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ພາພີ່ພານ້ອງພາ FC ເຮົາມາຢູ່ທີ່ບ້ານນາໂພຄຳນີ້ແຫຼະພີ່ນ້ອງເນາະ ເຂດຂ້າງສາວລຳເພັນເນາະ. ເບິ່ງນຳກັນເນາະພີ່ນ້ອງ ຈັກຊິຢູ່ຫຼືບໍ່ເດ້ນີ້ພີ່ນ້ອງເນາະ. ຄຳເວົ້າຄຳຈາລາວຍັງຄືເກົ່າບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ເອົາ ດຽວເຮົາເຂົ້າໄປພູດຄຸຍຖາມຫາເບິ່ງກ່ອນ ຈັກຢູ່ບ້ານເຮືອນຊານຫຼືບໍ່ນີ້ເນາະ ງຽບເຫງົາມິດຊີດີຢູ່. ໂອ້ຍ ເອົາ ພີ່ນ້ອງເອີຍ ເປີດພາບມາໂດດສຳຫຼວດເບິ່ງແລ້ວກີ້ນີ້ ບໍ່ມີວີ່ແວວສະໝ້ອຍຊິມີຢູ່. ໂອ້ຍເນາະ ສະບາຍດີແມ່ເດີ. ໂດຍ. ລາວໄປໃສເກາະ ສາວລຳເພັນນີ້? ຈັກວ່າ ຈັກລາວໄປໃສ ຄັ້ງຕະກີ້ເຫັນລາວໄປຄຳສະອີ. ໄປຄຳສະອີ. ແມ່ນ ບ້ານຄຳສະອີ ໄປຕົງໄປນີ້ບໍ່? ແມ່ນ ລາວໄປຫຍັງຫັ້ນນະ? ຮະ ກໍລາວບໍ່ຮູ້ນຳລາວ ເທື່ອກໍເຫັນລາວກໍພາຍເຂົ້າສານມາ ເທື່ອກໍ ໂອ້ ໄປຫາຂໍເຂົ້າບໍ່? ກໍຍັງແມ່ນລະວ່າ ຫາຂໍເຂົ້າ ກໍເຂົ້າໂລເຂົ້າປ່ອງເນາະ. ແມ່ນ. ໂອ້ ບໍ່ໄດ້ມາແຕ່ເຫິງແລ້ວ ມາວ່າຊິ ແມ່ນແຫຼະ ບໍ່ເຫັນລູກມາ ວ່າຊິເອົາເຂົ້າແນວມາມອບໃຫ້ລາວມື້ນີ້ກະ ໂອ້ ແນວຢູ່ແນວກິນຫັ້ນນະ. ມັນຄ່ຳພຸ້ນເດ້ລູກເອີຍ. ຕາຍ ຄັກບາດນີ້ເນາະ ອັນຢູ່ງານດອງຫັ້ນ ທາງນ້ອງເພິ່ນໄປກີ້ນີ້ວ່າບໍ່ມີ. ບໍ່ມີ ບໍ່ເຫັນລາວບໍ່ຢູ່ໄປ. ປົກກະຕິລາວຊິໄປຫາຢູ່ຫາກິນບໍ່ແມ່? ປົກກະຕິຫາຢູ່ຫາກິນ. ໄປເຮືອນພີ່ນ້ອງ ໄປຢູ່ນີ້ຢູ່. ເຮືອນພີ່ນ້ອງລາວຢູ່ໃສ? ຄຳສະອີພຸ້ນລະມີເຮືອນພີ່ນ້ອງ. ຄັນວ່າເຮົາໄປພຸ້ນນະ ຖາມເຂົາເຈົ້າຮູ້ຢູ່ບໍ່ແມ່? ຮູ້ຢູ່ ສາວລຳເພັງ. ສາວລຳເພັງມາພີ້ບໍ່ ຈັ່ງຊີ້ເນາະ. ສາວລຳເພັງ ເຫັນບໍ່ ສາວລຳເພັງມັນມາພີ້ບໍ່? ອັນພີ່ນ້ອງລາວນະຊື່ຫຍັງເກາະແມ່? ພີ່ນ້ອງລາວ ແມ່ກໍບໍ່ຮູ້. ເພາະວ່າເຮົາໄປຖາມພີ່ນ້ອງລາວ ຍັງວ່າເທື່ອຮູ້ຈັ່ງຊີ້ເນາະ. ສາວລຳເພັງລາວມີພີ່ນ້ອງຢູ່ນີ້ບໍ່ ວ່າຊັ້ນ ໄປຫາລາວຢູ່ເຮືອນບໍ່ເຫັນ. ໂດຍ ໂດຍ ຖາມເພື່ອນພີ່ນ້ອງລາວ ເຄີຍມາແຕ່ທາງພີ້ເລີຍນະ. ເຂົ້າໄປນັ້ນແຫຼະ ເຂົ້າຄຳສະອີ ຕົງລ້ຽວຂວາໄປແນ່ເນາະ. ແມ່ນໆ ເຂົ້າໄປ ແລ້ວກະເຂົ້າໄປຕົງຂົວ ຂົວແລ້ວກະ ຕົງໄປເລີຍເນາະ. ແລ້ວກະແງະເດ້ ບ້ານພີ່ນ້ອງລາວມາຢູ່ແງະແບບຊີ້. ຕົງໄປຫັ້ນນີ້. ໂດຍ ເພາະເຮົາບັດມາໄກຊ້ຳຫັ້ນນະ. ເອີຍເນາະ ພີ່ນ້ອງເອີຍ ຍາກແລ້ວນີ້. ນີ້ລະ ຢ້ານຄ່ຳຢ້ານມືດນີ້ບໍ່ຈັກອັນນີ້ເນາະ. ມືດໃດ ຊິໄປ ຫາຢູ່ໃສບາດນີ້? ບໍ່ເຫັນເຂົາໄປຢູ່ໃສ ມັນໄປແລ້ວ ຕະກີ້ມັນເຄີຍໄປຫຼິ້ນນຳຫຼານ ບໍ່ເຫັນ. ອັນທາງນ້ອງໆນີ້ກໍບໍ່ໄດ້ເຫັນບໍ່ລູກ? ບໍ່ໄດ້ເຫັນລາວບໍ່? ຍັງບໍ່ເຫັນດອກ. ບໍ່ເຫັນເນາະ. ເອົາ ຂອບໃຈຫຼາຍໆແມ່ເດີ. ໂດຍໆ ເອົາ ດຽວເຮົາກໍຊິວົນວຽນຢູ່ແຖວນີ້ແຫຼະ. ແມ່ຊິໄປເບິ່ງເຮືອນນ້ອງເພິ່ນກໍໄດ້. ໂດຍໆ ຄັນເຫັນກໍໃຫ້ລາວມາເດີແມ່ເດີ. ບອກລາວໃຫ້ແດ່. ໂອ້ ເອົາ ສວນຜັກສວນໝີ່ລາວເນາະ. ໂລ່ງຈົ່ງໂປ່ງເລີຍມາຮອບນີ້ ບໍ່ເຮັດແລ້ວພີ່ນ້ອງເອີຍເນາະ. ບໍ່ມີຫຍັງເລີຍ. ຢ້ານພາຍ່າງໄປນີ້ ລົດໄຟຟ້ານີ້ຢ້ານນັອກແລ້ວນີ້ພີ່ນ້ອງເອີຍ. ຮຽບຮ້ອຍແລ້ວນີ້ເນາະ. ເອົາ ຈັ່ງໃດກະຕາມແຕ່ເນາະພີ່ນ້ອງເອີຍ ຄ່ຳມືດກະຢູ່ນີ້ແຫຼະ ບໍ່ຊຽງກະຊິວົນວຽນລໍຖ້າຢູ່ນີ້ແຫຼະ ເພາະວ່າໄດ້ມາແຫຼະ. ຈົບຈາກນີ້ກະຊິວິ່ງຂຶ້ນເຊໂປນຄືເກົ່າເນາະພີ່ນ້ອງເນາະ. ພຸ້ນແຫຼະ ຕິດຕາມວຽກງານຢູ່ພຸ້ນອີກເນາະ. ໂອ້ຍເນາະພີ່ນ້ອງ ເອົາ ດຽວອາດຈະໄດ້ບຸກໄປບ້ານນາໂບກ ອັນນັ້ນນີ້ກ່ອນພີ່ນ້ອງ ບ້ານຄຳສີກ່ອນ ໄປຖາມທາງຍາດພີ່ນ້ອງເບິ່ງ ເທື່ອລາວໄປຂໍເຂົ້າຂໍນ້ຳ ເພາະວ່າບໍ່ມີເຂົ້າກິນວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ຈັ່ງຊີ້ແຫຼະພີ່ນ້ອງເນາະ ບໍ່ໄດ້ເຂົ້າມາຢ້ຽມມາຢາມນານເລີຍ. ປົກກະຕິແລ້ວແຫຼະພີ່ນ້ອງເນາະ ຄັນວ່າຢູ່ເຮືອນຢູ່ຊານກໍບໍ່ມີແນວຢູ່ແນວກິນ ຕ້ອງດີ້ນລົນຫາແນວຢູ່ແນວກິນເນາະ. ເອົາ ດຽວພຸ້ນລະພີ່ນ້ອງເອີຍ ເບິ່ງກ່ອນ ວົນວຽນແຖວນີ້ແຫຼະ ເບິ່ງຢູ່ໃດອັນນີ້ເນາະ. ພີ່ນ້ອງເນາະ ວັນເວລາບໍ່ໄດ້ລໍຖ້າຜູ້ໃດເດ້ພີ່ນ້ອງເນາະ ແຕ່ວ່າເຮົານີ້ຕິເນາະ ກໍຍັງຖ້າ ຜ່ານໄປ 3 ເກືອບ 4 ຊົ່ວໂມງພີ່ນ້ອງເນາະ ມາຮອດພີ້ບ່າຍ 2 ໂມງເຄິ່ງ ມາແລ້ວກໍບໍ່ພົບເຈີ ບໍ່ພົບເຫັນ ແລ້ວກໍຖາມທາງແມ່ຕູ້ເນາະ ທີ່ລາວເວົ້າກີ້ນີ້ແຫຼະພີ່ນ້ອງເນາະ ກະວ່າລາວໄປຂໍເຂົ້າຢູ່ນຳບ້ານພີ່ນ້ອງຢູ່ບ້ານຄຳສະອີ ແຕ່ວ່າມື້ນີ້ຈັກຈັ່ງໃດອັນນີ້ພີ່ນ້ອງເນາະ. ສຳໝ້ອຍສະໝີຢູ່ ໂອ້ຍ ບໍ່ແມ່ນແຫ້ວແລ້ວບໍ່ນໍ ທາງຂະນ້ອຍນີ້ບາດນີ້. ຖາມເບິ່ງທາງຕູ້ ອັນກີ້ນີ້ລາວກໍວ່າຈັກແນວໃດແລ້ວພີ່ນ້ອງ ດຽວບໍ່ຖາມເບິ່ງອັນນີ້ກ່ອນ. ເຮືອນຊານລານແປ້ນລາວກະເຂົ້າຜາໃໝ່ພີ່ນ້ອງເນາະ. ລົດໄຟຟ້ານີ້ຢ້ານນັອກແລ້ວນີ້. ເອີຍ ມາພີ້ກ່ອນເຈົ້ານະ. ອ້າຍເນາະ ພີ່ນ້ອງເອີຍ. ໂອ້ຍເນາະ ອັນລາວໄປໃສເອື້ອຍ ເອື້ອຍນີ້? ອັນນີ້ບໍ່? ໂດຍ. ເອົາ ລາວບໍ່ໄດ້ຢູ່ເຮືອນບໍ່? ບໍ່ຢູ່ໄດ໋ ເຮົາມາຖ້າ 3-4 ຊົ່ວໂມງໄດ໋ ຈັກໄປທາງໃດ. ລາວພາລູກລາວໄປຂຸດແມງນະບໍ່? ແມງຫຍັງເຂົາເອີ້ນແມງຕະໂອດບໍ່ ຢູ່ຕາມກົກຍາງ ແມງຂາວໆນະ ຂຸດແຕ່ເກົ່າຫັ້ນບໍ່? ແມ່ນ. ຢູ່ໃສນະ? ກໍຍັງວ່າມັນຫຼາຍບ່ອນ ບໍ່ຮູ້ວ່າລາວໄປທາງໃດ ບ່ອນໃດແດ່ ມັນຫຼາຍບ່ອນໄປ. ແຕ່ເກົ່າເຫັນແຕ່ລາວພາລູກລາວໄປຂຸດແມງອັນນັ້ນແຫຼະ ແມງຕະໂອດບໍ່ ເຂົາເອີ້ນແມງນ້ຳຝົນ ວ່າຕາມກົກຍາງ ຕາມກົກຍາງ ແມງຂາວໆຫັ້ນບໍ່? ແຕ່ວ່າລາວຢູ່ ນອນຢູ່ເຮືອນຢູ່ຊານຢູ່ແມ່ນບໍ່ເອື້ອຍ? ແມ່ນ ລາວນອນໃນເຮືອນ. ມື້ຄືນນີ້ລາວກໍນອນຢູ່ນີ້ບໍ່? ເອີ ລາວນອນຢູ່ນີ້ແຫຼະ ແຕ່ລະຄືນລາວກໍນອນນີ້. ແຕ່ວ່າເຮົາຍັງບໍ່ທັນໄດ້ເຂົ້າໄປສຳຫຼວດ ສຳຫຼວດເບິ່ງຂ້າງໃນນະ ຢ້ານວ່າເວົ້ານຳເວົ້າຫຍອກຊື່ ຢ້ານວ່າໄປນອນຢູ່ນຳຜູ້ບ່າວຜູ້ແວວຈັກ ບໍ່ແມ່ນບໍ່? ມັນກໍວ່າບໍ່ໄດ້ເນາະ ເຮົາກໍວ່າບໍ່ໄດ້ເນາະ ວ່າເຮືອນໃກ້ກັນກໍທັນລະຮູ້ ເນາະ ລາງເທື່ອລາວໄປນອນຢູ່ບ້ານຜູ້ບ່າວຢູ່ຫຼາຍມື້ຫຼາຍວັນ ຈັ່ງມາຈັກເນາະ ຢູ່ໃນໃດເນາະ. ແຕ່ວ່າລາວນອນຢູ່ມື້ຄືນນີ້ເນາະ ນອນ ນອນ ກາງຄືນກໍເຫັນຢູ່ລາວນອນ. ແຕ່ລາວກໍດຸໄປນີ້ ມື້ເທື່ອຄ່ຳລາວມາ. ໂດຍ ແຕ່ວ່າຄ່ຳມືດພຸ້ນບໍ່ລາວມາແຕ່ເກົ່າກະ? ບາງເທື່ອກໍຄ່ຳ ບາງເທື່ອກໍບໍ່ຄ່ຳນະ ກໍຄືວ່າລະຢູ່ໃກ້ກັນກໍບໍ່ໄດ້ຄອຍຕິດຕາມລາວ. ຄືຕ່າງຄົນຕ່າງຫາຢູ່ຫາກິນເນາະ ຕ່າງຄົນກໍຕ່າງຢູ່ ຕ່າງຢູ່ ຫາຢູ່ຫາກິນໄປ. ແຕ່ກໍມື້ວານນີ້ລາວກໍຢູ່ ລາວນອນ ແຕ່ວ່າຄືວ່າດອກໄຟກໍຄືວ່າບໍ່ເຫັນ ມືດຢູ່ ເທິງເຮືອນກໍມືດ ຕາລ່າງກໍມືດ ກໍຈັກເຂົາຢູ່ບໍ່ໄດ້ແລ້ວ. ບໍ່ແມ່ນຫຼອກໄຟຂາດແລ້ວບໍ່ຈັກອັນນີ້ເນາະ. ແມ່ນ ບາງເທື່ອກໍຍັງວ່າເຂົາປົດໄຟບໍ່ຫະ ລາວໃສ່ນ້ຳຢູ່ ນ້ຳລາວໃສ່ ແຕ່ດອກໄຟນະບໍ່ເຫັນ. ປິດຫຼອກໄຟບໍ່? ແມ່ນ ປິດຫຼອກໄຟ. ມັນແປກແຕ່ລະມື້ ເຮືອນລາວມືດ ມືດແຕ່ດົນ. ແຕ່ເກົ່ານີ້ຮຸ່ງບໍ່? ເປັນເດືອນແລ້ວບໍ່? ແຕ່ເກົ່ານີ້ຮຸ່ງແຈ້ງສະຫວ່າງບໍ່? ແຕ່ເກົ່າກໍຍັງວ່າດອກໄຟຢູ່ເທິງເຮືອນກໍເຫັນຢູ່ວ່າມັນແຈ້ງ ແຕ່ວ່າລາວໄຕ້ບໍ່ ຫຼືລາວບໍ່ໄດ້ໄຕ້ກໍບໍ່ຮູ້. ບໍ່ ຕ້ອງຢ້ານໄຕ້ຢູ່ແລ້ວເນາະ ຢ້ານດອກໄຟ ດອກຟືນຫຍັງຂາດບໍ່ຈັກເນາະ. ແມ່ນ ດອກໄຟຂາດ. ນີ້ໄດ້ຊະນີ້ ບໍ່ ຕອນນີ້ກໍຄ່ຳເລີຍເນາະ. ບໍ່ ເຮົາມາຖ້າຕັ້ງແຕ່ບ່າຍ 2 ໂມງພຸ້ນນະ ມາແຕ່ເຊໂປນພຸ້ນເດ້ ຂຶ້ນເຮືອນເຂົາເຈົ້າແລ້ວ ແລ້ວເຮົາຕັ້ງໃຈເຮົາເອົາເຂົ້ານ້ຳໃນຢູ່ໃນກິນ ວ່າຊິມາມອບໃຫ້ລາວ ເພາະວ່າຜູ້ໃຫຍ່ເພິ່ນຝາກມາໃຫ້ຫຼາຍມື້ຫຼາຍວັນແລ້ວນະ ເຮົາກໍເລີຍຕັ້ງໃຈວ່າເອົາບຸ້ງມາມື້ນີ້ເລີຍ. ກໍຈັກລາວໄປໃສ ກໍບາງເທື່ອກໍລາວໄປຂຸດແປ້ງອັນນັ້ນ ແຕ່ບາງເທື່ອລາວກໍຈັກພາລາວລູກເຂົາໄປ. ນັ້ນແນວຈັ່ງວ່າ ບໍ່ຄ່ອຍເຈີ ເພາະວ່າຊິຂ້ອຍຢູ່ໃນເຮືອນກໍບໍ່ຄ່ອຍເຫັນລາວ. ໄປລອດເຫັນໜ້ອຍໜຶ່ງ. ໂດຍ. ອັນນີ້ກໍຍັງວ່າສັງເກດວ່າ ຢ້ານວ່າລາວຢູ່ເຮືອນໄດ້ເຫັນລົດທີ່ເຈົ້າຈອດແຕ່ດົນ. ບໍ່ ເຮົາມາຈອດ ເຮົາ ຕ່າງເຮົາ ເວົ້າ ເຮົາຕື່ນແຕ່ເຊົ້າ ມື້ນີ້ເຮົາໄປຂຶ້ນເຮືອນເຂົາເຈົ້າ ແລ້ວເຮົາມາຈອດນອນຖ້າຢູ່ນີ້ ເຮົາເມື່ອຍ ປານນີ້ແລ້ວສອງຕື່ນແລ້ວຍັງບໍ່ມາຢູ່ ແລ້ວກໍເຮົາໂຄ້ງໄປບ້ານຄຳສະອີ ເຮົາໄປຖາມພີ່ນ້ອງລາວ ພີ່ນ້ອງລາວກໍບໍ່ເຫັນ. ບໍ່ເຫັນເນາະ ບໍ່ໄດ້ເຂົ້າພຸ້ນເນາະ. ບໍ່ໄດ້ເຂົ້າໄປພຸ້ນ ແຕ່ວ່າຍິນທາງແມ່ຕູ້ເນາະວ່າລາວໄປຂໍເຂົ້າມາກິນເດ້. ໄດ້ຖາມບຸກກໍໄປພຸ້ນ ກໍພຸ້ນກໍວ່າບໍ່ເຫັນ ໄອ້ເດ້ ໜີຕາມຜູ້ບ່າວແລ້ວບໍ່ຈັກດອກນີ້. ບໍ່ ເຫັນຢູ່ ມື້ວານນີ້ເຫັນຢູ່ ມື້ເຊົ້ານີ້ກໍເຫັນຢູ່. ໜີດອກ ຢູ່ໃນເຮືອນ. ສະແດງວ່າໄປຊ່ວງປະມານ 10 ໂມງນີ້ 11 ໂມງນີ້ນະ ນີ້ເນາະ. ຊິໜີຕາມຜູ້ບ່າວ ກໍຊິບໍ່ມີດອກ ບໍ່ມີດອກ ໜີຕາມຜູ້ບ່າວ. ຢ້ານບໍ່ມີຜູ້ບ່າວໃຫ້ຕາມຫາບໍ່? ບໍ່ມີດອກຜູ້ບ່າວ ດຽວລາວໄປຫາກິນ ຫາຢູ່ຫາ ແມງອັນນັ້ນແຫຼະ ແມງກະໂອດຫັ້ນແຫຼະ ຈຸເຫັນລາວໄປຂຸດແມງແຕ່ລະມື້ກະ ຄັນບໍ່ເຫັນຢູ່ເຮືອນກໍແມ່ນໄດ້ອັນນັ້ນແຫຼະ. ໂດຍ ອັນເບີໂທເບີຫຍັງກໍສ່ວນຫຼາຍກໍຕະກີ້ນັ້ນຕິດຢູ່ ຢ້ານໂທລະສັບມັນເສຍ ເຮົາເບິ່ງ. ບໍ່ໄດ້ເຫັນລູກຫຼິ້ນຢູ່ ຫຼິ້ນຢູ່ບໍ່? ກໍເຫັນຢູ່ລູກຫຼິ້ນ. ບັດໂທເຟສເກົ່ານຳບໍ່ຕິດ. ແລ້ວເພິ່ນໃຊ້ເຟສໂຕໃດໄດ້? ເຫັນຢູ່ສອງສາມມື້ເຫັນລູກຫຼິ້ນຢູ່ ຄັນຊ່ວງພັກຫຼັງໆ ຊິວ່າບໍ່ເຫັນ ຢ້ານວ່າລາວຂາຍແລ້ວບໍ່ໂທລະສັບ ຫຼືຫຍັງ ແຕ່ອັນນີ້ເຫັນຢູ່ນະ ເຫັນຢູ່ ເຫັນລູກຢ້ານລາວຫຼິ້ນຢູ່ ໄປໃສກໍເຫັນຫິ້ວ. ມີຢູ່ບໍ່ສະເອີຍເບີໂທລາວ? ບໍ່ນະ ແຖວບ້ານນີ້ບໍ່ມີໃຜດອກ ມີ. ຍັງມາຕິດຕໍ່ຕິດຫຍັງເອົາໄວ້ນະ ບໍ່ມີບໍ່? ບໍ່ ບໍ່ມີ ແຖວນີ້ບໍ່ມີໃຜມີດອກເບີລາວ. ອັນນີ້ໄດ້ຊະ ອັນນີ້ເນາະ ລໍເບິ່ງອີກ ຟັງອີກຈັກໜ້ອຍບໍ່? ກະຟັງເບິ່ງອີກ ເທື່ອລາວຈະມາຄ່ຳໆ ຈັກໜ້ອຍພຸ້ນແຫຼະ ຄັນວ່າມາກະ ບໍ່ ລາວຍ່າງໄປເດ້ເນາະ ແຕ່ເກົ່າຄືອັນຢ້ານນັອກແລ້ວ ເບິ່ງຄັນນີ້ເນາະ. ບໍ່ເຫັນລາວຂີ່ດົນ ສີຊົມພູນີ້ ຢ້ານບໍ່ແມ່ນໝໍ້ແບັດເບິດ ກໍແມ່ນຢາງແບນນະ ເບິ່ງຄັນກະໂສ້ຂາດ. ໄປໃສກໍພາລູກມາ. ແຕ່ກ່ອນນີ້ ຄັນນີ້ແຫຼະເຮົາຊື້ມາມອບໃຫ້ນະ ແຕ່ວ່າມັນກໍເຂົ້າປີປາຍແລ້ວ ຊື້ເຊຕາມ່ວງມາມອບໃຫ້ ນີ້ແຫຼະເພິ່ນພໍໄດ້ຂີ່ໄປກັບລູກລາວ ຢ້ານນັອກແລ້ວເບິ່ງນີ້. ນັອກແລ້ວ ສົງໄສນັອກແຕ່ດົນແລ້ວ ເພາະວ່າຈອດໄວ້ແບບບໍ່ມີລົມມີຫຍັງແບບ ນັອກແຕ່ດົນແລ້ວ ບໍ່ເຫັນຂີ່ແຕ່ດົນແລ້ວ. ຢ້ານແມ່ນແລ້ວຊະເນາະ ຈັກຊິເປັນເພາະເຫດຫຍັງແລ້ວຊະເນາະ. ໂອ້ຍເນາະ ຈັກໜ້ອຍ ບາງເທື່ອລາວມາ ລາວໄປຫາກິນ ລາວບໍ່ໄດ້ໄປໃສດອກ. ໄປຂຸດແມງອັນນັ້ນແຫຼະ. ໂດຍ ເພາະວ່າໂທຫາກໍມັນບໍ່ຕິດເດ້ເນາະ ເບີໂທກໍຈັກລາວໃຊ້ເຟສອີ່ຫຍັງ. ແຖວນີ້ບໍ່ມີໃຜໄດ້ເບີດອກ ເບີໂທດອກ ບໍ່ມີໃຜເອົາ. ຊັ້ນກໍພໍຂຽນມາບ່ອນນີ້ກ່ອນ ໃຫ້ລາວຂຽນເບີໂທໄວ້ນີ້ ຂ້າງເຮືອນລາວນີ້. ແມ່ນ. ບໍ່ໄດ້ແບບນີ້ ຈະໄດ້ຕິດຕໍ່ລາວງ່າຍເນາະ. ຕິດຕໍ່ເບີໂທຂ້ອຍເດີ ໃຫ້ລາວຂຽນແບບນີ້ໃສ່ຂ້າງຝາເຮືອນນີ້. ສະບາຍ. ໄປຫັ້ນໄປນີ້ກໍໄຄແນ່ບາດ ນອນຖ້ານັ່ງຖ້າພໍແຮງ. ອັນນີ້ໂດດ ໂອ້ຍເນາະ ຢູ່ທາງໃດຈັກຊິມາຈັກໂມງບາດນີ້. ບໍ່ຮູ້ແລ້ວ. ໂອ້ຍເນາະ. ຄ່ຳແລ້ວ ຄັນຊິມາກໍໄດ້. ລາວມາຢູ່ແລ້ວ ແຕ່ລະມື້ລາວກໍນອນເຮືອນແຕ່ຄ່ຳ. ນຶກວ່າໄປງານດອງອັນນີ້ ວ່າພີ່ນ້ອງລາວຫັ້ນ ບໍ່ແມ່ນບໍ່? ງານດອງຕຸ່ມໆກັນເຈົ້ານີ້. ງານດອງເຂົາມາຂໍຜູ້ສາວ ບໍ່ ກໍບໍ່ຮູ້ຄືກັນນະ ເຮົາກໍບໍ່ໄດ້ໄປ. ແຕ່ວ່າໃຫ້ທາງອັນນ້ອງໆເພິ່ນໄປຖາມເບິ່ງກໍບໍ່ເຫັນອີກຢູ່ຫັ້ນກະ. ຄືຊິບໍ່ໄດ້ໄປ ບໍ່ໄດ້ໄປແລ້ວ ພຸ້ນລະ ຢາກໄປປ່າພຸ້ນລະ. ພາລູກໄປຂຸດແມງອັນນັ້ນແຫຼະ. ໂດຍ. ແມ່ກໍໂອ້ ລາວບໍ່ໄດ້ໄປດອກ ຄັນໄປກໍເຫັນ. ຟັງເບິ່ງຊະເນາະ ອັນຈັກຊິ ຟັງເບິ່ງຊະໜ້ອຍ. ຈັກໂມງແລ້ວນີ້ເນາະ? ປະມານ 6 ໂມງພຸ້ນແຫຼະ. ທາງເບິ່ງພຸ້ນແຫຼະ ມັນກໍຄ່ຳແລ້ວ ເພາະວ່າເຮົາໄດ້ມາເດ້ ມັນກໍເທີນແລ້ວ. ເພາະວ່າເຂົ້າມານີ້ມັນກໍດຶກເນາະ ທາງກໍ ຖ້າກ່ອນອີກຈັກໜ້ອຍ. ຈັກໜ້ອຍເຮົາຊິ ປະມານ 5 ໂມງ 6 ໂມງ. ໂດຍ ເນາະ ອັນນີ້ບໍ່ ຫຼັງນີ້ບໍ່ເຮືອນເຈົ້າ? ແມ່ນ. ເດີ່ນກວ້າງແທ້ເນາະ. ເຮັດໃໝ່ບໍ່ເຮືອນນີ້ເອີຍ? ຄືມີໄມ້ອັນນີ້ ຊິປຸກໃໝ່ບໍ່? ໄມ້ອັນນີ້ຊື້ໄວ້ໃຫ້ເອື້ອຍ. ໄມ້ເຮືອນເອື້ອຍ. ໂດຍ. ເຮືອນຂ້ອຍ ແຄ່ນັ້ນລະ. ອັນນ່າ ທາງນ້ອງໆເພິ່ນເຮັດງານຢູ່ໄທບໍ່ ຊະດຽວນີ້ນະ? ແມ່ນ. ລູກເຈົ້ານະ ລາວບໍ່ໄດ້ມາເລີຍບໍ່? ນ້ອງ ແລ້ວກໍເອື້ອຍກັບລູກຊາຍ ຂ້ອຍມີແຕ່ລູກຊາຍຜູ້ໜຶ່ງໄປ. ໄປນັ້ນລະເອື້ອຍນ້ອງ ແລ້ວເຂົາໄປໝົດ. ເຮັດງານຢູ່ທາງຝັ່ງໄທພຸ້ນເນາະ. ແມ່ນ ໄປຢູ່ກັບແມ່. ແຕ່ແມ່ກໍລາວຢູ່ເຮືອນລາວນະ ຢູ່ເຮືອນນ້ອງ ຍ້າຍກັນຢູ່. ເອື້ອຍຄືວ່າແຫຼະ ໄປນີ້ລະ ເຮືອນຢູ່ຊິຢູ່ລາວກໍຍັງບໍ່ໄດ້ ເຮືອນໄດ້ຊານແລ້ວກໍໄປຫາຢູ່ນີ້ແຫຼະ ຢູ່ນີ້ກໍຈັກຊິຫາເຮືອນ ຢູ່ບ້ານເຮົາຫາເງິນຍາກ. ແມ່ນຫັ້ນແຫຼະ. ໄປບໍ່ໄດ້ ມັນບໍ່ມີເຮືອນຢູ່ ເຂດນີ້ແຫຼະ. ຫາໄວ້ເງິນເດືອນອອກມາກໍໄດ້ເຊົາເນາະ. ໄມ້ນີ້ກໍ ໄດ້ໄມ້ເນາະ. ຄືວ່າແລ້ວເຮົາເວົ້າ ຖ້າວ່າເຮັດງານຢູ່ພຸ້ນນີ້ກໍ ຄັນຖືກໝ່ອງໄດ້ດີກໍດີເນາະ. ອັນນີ້ຫ້ອງເຊົ່າເຂົ້າຊື້. ຫ້ອງເຊົ່າເຂົ້າຊື້ນີ້ກະ ສຳລັບຄືເຮົາເຮັດງານຕະກີ້ກະ ແຕ່ຫ້ອງເຊົ່າເຂົ້າຊື້ເດືອນຕໍ່ເດືອນນີ້ຍັງແທບບໍ່ພໍກິນຄັບ. ແທບບໍ່ພໍເອື້ອຍ. ບໍ່ນັ້ນ ໂອ້ຍ ເວົ້າເລື່ອງເກັບນີ້ບໍ່ເວົ້າ ບໍ່ຕ້ອງຖາມເລີຍ. ຢູ່ໃນນັ້ນບໍ່ໄດ້. ບໍ່ໄດ້ເງິນໄດ້ຄຳໄປເອີຍ ມາບັດໄຮ່ນາກໍບໍ່ມີ ຈັກຊິເຮັດຫຍັງເນາະ. ຫາເງິນຫາຄຳກໍຈັກຊິຫາຫຍັງ ຢູ່ບ້ານບໍ່ຊິຢູ່ນີ້ ແລ້ວຂ້ອຍກໍໂລໆເລໆໄປນີ້ແຫຼະ ເຂົ້າມາແລ້ວກໍຢູ່ຊື່ໆ. ວັນນັ້ນແລ້ວກໍໄປຫາເຄື່ອງຂາຍ ຫາເດັດຜັກເດັດຫຍ້າໄປຂາຍ. ນີ້ນັ້ນແຫຼະ. ບໍ່ຈັກແນວຫາ ຢູ່ບ້ານຫາເງິນຍາກ ບໍ່ມີບ່ອນຮັບຈ້ອງຮັບຈ້າງເດ້. ແຖວເຮົາມັນບໍ່ຈະເລີນເນາະ ຈັກຊິໄປຮັບຈ້າງຢູ່ໃສ. ມັນແຕ່ປູກມັນຂາຍເນາະ ສ່ວນຫຼາຍເຂົາເຈົ້າກໍ ປີກາຍນີ້ກໍປູກ ມັນກໍຄືວ່າລົງລາຄາເລີຍ ປີນີ້ກໍເລີຍບໍ່ໄດ້ປູກ. ມັນບໍ່ໄດ້ຕາມລາຄາທີ່ເຮົາເຮັດນະ ເມື່ອຍແລ້ວເນາະ. ຂາຍດິບກໍ ໂອ້ ບໍ່ໄຫວເດ້ເນາະ. ໂອ້ຍ ກໍມາເຮັດແຫ້ງກໍໂລ 3000 ກໍພໍແຮງກວ່າຊິໄດ້ ກໍດຽວກໍຂຶ້ນໆລົງໆ. ຈ້າງລ້ຽງຄວາຍຂະໜາດ ແລ້ວກໍຂີ້ຄ້ານປູກຢາຍາກ ບໍ່ໄດ້ປູກມັນ ບໍ່ໄດ້ສວນມັນນຳໝູ່ ປີນີ້ຢູ່ຊື່ ເນາະ. ອັນ ຮູ້ສຶກແບບວ່າບ້ານໃກ້ເຮືອນຄຽງນີ້ ຮູ້ສຶກແບບມີຜູ້ບ່າວຜູ້ຫຍັງມາຫຼິ້ນລາວຢູ່ບໍ່ເອີຍ? ຜູ້ບ່າວກໍບໍ່ມີ ແບບ ບໍ່ມີ ແບບພໍ່ຮ້າງແມ່ໝ້າຍຊີ້ກໍບໍ່ມີບໍ່? ເຂົາບໍ່ກ້າມາຫຼິ້ນລາວ ລາວປາກຈັດແບບນັ້ນ ລາວເວົ້າໄປແນວໃດ? ລາວຂຶ້ນໆລົງໆຫັ້ນນະ. ແບບເວົ້າ ແຖວເຮືອນໃກ້ນີ້ກໍຍັງບໍ່ກ້າໄດ໋ ບໍ່ອີ່ຫຼີ ແຖວ ຍັງບໍ່ມີໃຜກ້າ. ບັດລາວຮ້າຍລາວກໍແບບ ຢ້ານລາວຮ້າຍລາວດ່າແບບບໍ່ເຫືອນະ ແລ້ວເຮົາຜູ້ຄົນດີບັດເຮົາບັດໜ້າອາຍ. ບາງເທື່ອເຂົ້າມາໂລດຢູ່ໆດີປັ້ງຂຶ້ນມາບາດດຽວບໍ່ແຮງເດ້ເນາະ. ອັນເຫັນກັນຜູ້ມາຫຼິ້ນເຂົາບໍ່ມາ ມີແຕ່ລາວໄປໃສ່ເຂົາ ຄັນວ່າເຂົາ ລາວເຂົາບໍ່ເຄີຍໄດ້ຢູ່ໄດ້ກິນນຳກັນ ເຂົາກໍໄປໃສ່. ໂດຍ ລາວດັກລຸກໄປ ປະມານນັ້ນເນາະ. ຄ່ອຍມາ. ແຕ່ວ່າຖ້າແບບຄືພໍ່ຮ້າງແມ່ໝ້າຍແບບອັນນີ້ ແບບວ່າຜູ້ບ່າວຈັ່ງຊີ້ມາຫຼິ້ນຢູ່ເຮືອນຊານຊີ້ນີ້ ບໍ່ມີເລີຍເນາະ. ຖ້າໃຫ້ລາວໄປຫຼິ້ນນີ້ແມ່ນເນາະ. ແມ່ນ ລາວໄປຫຼິ້ນ ລາວໄປ ລາວໄປໄດ້ບ່ອນລາວເຄີຍກິນເຄີຍຢູ່ນຳຫັ້ນແຫຼະ. ໂດຍ ໂດຍ. ແບບຊິຂ້ອຍຜູ້ເຮືອນໃກ້ເຮືອນຄຽງແບບແຖວນີ້ກໍລາວບໍ່ໄດ້ຄ່ອຍດອກ. ແບບຊິຂ້ອຍກໍຄືວ່າແຫຼະ ຕ່າງຄົນຕ່າງຢູ່ ຢ້ານລາວໄດ໋. ຂະໜາດແຖບນີ້ກໍຍັງຢ້ານໄດ໋ ຄືຊິບໍ່ຖືກໃຈລາວ. ແບກຂວານສັບຮອດເຮືອນອີ່ຫຼີໄດ໋. ມັກແບກຂວານແບກໝາກຈົກໃສ່ໂລດບໍ່? ໂອ້ ໂອ້ ຈະໄດ້ແລ້ວ ເຮືອນ ແມ່ນບາງເທື່ອນີ້ລາວກໍອາລົມຂຶ້ນໆລົງໆໄດ້ເນາະ ສາວລຳເພັນ. ຂຶ້ນໆລົງໆ ບໍ່ຕີແລ້ວ ລາວຮ້ອງເນາະ ເຮົາເບິ່ງ ເວລາລາວຮ້ອງ ລາວກໍຮ້ອງ ເວລາລາວຢູ່ຜູ້ດຽວ ບັດລາວຈົມ ລາວກໍຈົມ ລາວກໍວ່າ ລາວຈະໄປແຕ່ເຮືອນໃກ້ກໍ ໂອ້ ຢ້ານ ເປັນຫຍັງເດ້ ຊິວ່າເດ້ເນາະ. ບັດລາວຈົມ ລາວກໍຈົມ ແຕ່ລະເຮືອນໃກ້ກໍບໍ່ເປັນ ລາວກໍຈົມຜູ້ດຽວລາວ. ຍາມອາລົມຂຶ້ນຈັກຮ້າຍນີ້ກໍຄືປີນັ້ນແຫຼະ ມາລົດ ອັນຜູກອູ້ໄວ້ໃຕ້ຕາລ່າງນີ້ແຫຼະ ໂອນລູກໄວ້ ລູກບໍ່ຕົກລົງ ຈັກຮ້າຍເອົາອູ້ນີ້ໄປເຜົາອະ ໄໝ້ ໂອ້ຍ ຊາດແລ້ວນີ້ວ່າ ໄໝ້ເຜົາ ຫ້ວຍ ລູກຂ້ອຍຕົກ ລາວວ່າ ເປັນນຳອູ້ນີ້ແຫຼະ ລາວວ່າ. ລາວກໍຄຽດອູ້ພຸ້ນແຫຼະ ແທ້ຈິງກໍ ມັນກໍບໍ່ແມ່ນດອກເນາະ ເດັກນ້ອຍມັນດື້ເບາະ. ເດັກນ້ອຍດື້ ຢູ່ບໍ່ໄດ້ ລາວກໍຢູ່ຊ່ອງແມ່ລູກ ລາວໄປແລ້ວກໍບໍ່ໄປແຖວນີ້ ກໍແບບນີ້ແຫຼະ ຕ່າງຄົນກໍຕ່າງຢູ່ ກໍບໍ່ມີໃຜຄ່ອຍສົນໃຈນະ. ຢ້ານລາວ ບໍ່ແມ່ນໄປຫຍັງ ເພາະບໍ່ຖືກໃຈລາວນະ. ແມ່ນແຫຼະເນາະ ບາງເທື່ອເຮົາກໍວ່າຖືກດອກ ບາງເທື່ອລາວກໍວ່າບໍ່ຖືກ ເວົ້າຜິດຫູລາວ ອາຍເດ້ ລາວດ່າເຮົາບັດອາຍ ລາວເປັນຄົນດີ ເຮົາບັດວ່າຄົນຢູ່ບ້ານຢູ່ເມືອງຊີ້ເນາະ. ກໍຄືວ່າ ໂຕເປັນຄົນດີ ເປັນຜີບ້າ ເອົາໄວ້ລາວດ່າ. ອັນນີ້ຢ້ານໄປ ພາລູກໄປຫາຂຸດແມງຕະໂອ ແຕ່ລະມື້ເຫັນລາວ ໂດຍ ຂຸດແມງອັນນັ້ນເດ້ ແລ້ວກໍລາວມາ ຫາຢູ່ຫາກິນເນາະ. ແມ່ນ ຫາຢູ່ຫາກິນ ຄັນບໍ່ມີລາວກໍພຸ້ນລະໄປຂໍເຂົ້າເຮືອນອາສາລາວ. ກໍກາຍໜ້າກໍໄປແຖວ ມີແຕ່ສອງຫຼັງນີ້ແຫຼະ ລາວໂດດໄປ. ໂດຍ ມັນແຫຼະ ມັນກັບຊ່ວງນີ້ກໍຊຸມເຮົາກໍບໍ່ໄດ້ເຂົ້າມານານແລ້ວເດ້ ແມ່ນ ຕັ້ງແຕ່ພຸ້ນ ຄືວ່າຊ່ວງນີ້ບໍ່ເຫັນເຂົາເຂົ້າມາ. ເພາະວ່າຕັ້ງແຕ່ເພິ່ນປ່ຽນຝາໃຫ້ໃໝ່ ແລ້ວກະບໍ່ມີໃຜເຂົ້າມາເລີຍ ນານໆທີ ກັບຖ້າບໍ່ມີຜູ້ໃຫຍ່ເພິ່ນມອບໝາຍ ມີເຄື່ອງຂອງມາມອບໃຫ້ກິນ ຊຸມເຮົາກໍຊິບໍ່ໄດ້ເຂົ້າມານະ ເພາະວ່າມັນເຂົ້າມາມັນເດິກ ໜຶ່ງມາຊ່ວງໜ້າຝົນມັນຍາກເນາະ ຊ່ວງນັ້ນມັນ ເຂົ້າມາກໍແບບນີ້ ມັນເທື່ອກໍເຈີລາວ ເຈີ ຊ່ວງນີ້ລາວຊິໄປດຸ ລາວບໍ່ຄ່ອຍຢູ່ເຮືອນ ແຕ່ເກົ່າຍັງວ່າລາວໄດ້ມາດຸໆ ແຕ່ລາວປູກຜັກປູກຫຍ້າ ລາວກໍຊິຢູ່ ອັນນັ້ນ. ອ້າວເນາະ ມື້ເຊົ້ານີ້ຄືວ່າເຫັນຢູ່ ຢາກໄປຊ່ວງໃດ ຢາກໄປຊ່ວງເພນເຂົາບໍ? ມື້ເຊົ້ານີ້ເຫັນເດັກນ້ອຍເຂົາມາຫຼິ້ນນຳລູກລາວຢູ່ ເວລາໄປບາງເພນ ຊ່ວງທ່ຽງເນາະ. ໂອ້ຍເນາະ ບໍ່ແມ່ນອັນໄປນອນເລີຍບໍ່ຈັກເນາະ. ບໍ່ນອນດອກຕິ ລາວຊິໄປນອນຢູ່ ພາລູກໄປນອນຢູ່ບ້ານອື່ນຈັກ. ລາວບໍ່ໄປນອນດອກ ລາວມາຍາມເດິກ ຢູ່ເດິກກໍປະມານຄ່ຳ. ລາວບໍ່ໄປນອນ. ລາວໄປຫາກິນ ເນາະ. ກະຖືຕ່າງວ່າຢາກມາຢ້ຽມຢາມຖາມຂ່າວໃຫ້ພີ່ນ້ອງ FC ເບິ່ງນຳແດ່ ເພາະບໍ່ໄດ້ມານານແລ້ວນະ. ເຮົາກໍຈົບວຽກຈາກພຸ້ນແລ້ວ ເຮົາກໍຟ້າວຍິງມາເລີຍ ຕຳມາແຕ່ເຊໂປນພຸ້ນລະ. ພໍແຮງເນາະ. ເພື່ອຊິເຂົ້າມານີ້ກໍບັກໄກໆເນາະ. ໂອ້ ກໍບໍ່ເຈີອີກ ເສຍເວລາ. ຖ້າກ່ອນຈັກໜ້ອຍ ກະເທີນວ່າ ເອົາ ມັນກະເທີນມາແລ້ວ ບໍ່ເປັນຫຍັງດອກເອີຍ ເຮົາຊິນັ່ງຖ້າຢູ່ນີ້ແຫຼະຈັກໜ້ອຍເນາະ. ຄ່ຳໆ ໄດ້ມາແລ້ວກໍ ຄ່ຳໆແລ້ວມາ ພໍດີແລ້ວ ເບິ່ງບັນຍາກາດມືດກະຢ່າມັນ ຢູ່ນຳກັນນີ້ແຫຼະ. ກະຢ່າມັນ ອົດ ອີກໜ້ອຍໜຶ່ງລາວກໍມາແຫຼະ 5-6 ໂມງແລ້ວ ດຽວກໍພາ ລາວມານັ້ນໄຄ ລາວ ເຮົາຢ້ານລາວບໍ່ມາດຽວນີ້ນະ. ມາປົກກະຕິກໍຄືເຫັນລາວເຂົ້າໄປນອນບໍ ລາວບໍ່ມີບ່ອນໄປນອນດອກ ໄປນອນ ໄປນອນກັບລາວ. ຢ່າວ່າໄປນອນຢູ່ບ້ານອື່ນບ້ານຫຍັງບໍ່ເຄີຍມີບໍ່? ລາວຊິໄປນອນໃສ ພະດຳພະດີ ບໍ່ມີໃຜໃຫ້ນອນ. ຍາກເລີຍເນາະ. ເປັນລາວນອນເຮືອນລາວນີ້ແຫຼະ ລາວໄປຫາກິນຊື່ໆ. ເທື່ອກໍມືດຄ່ຳລາວໄປ. ໂດຍ ໂດຍ ໂດຍ. ແຕ່ລາວມາລາວບໍ່ນອນດອກ ມີບ່ອນນອນ. ເອົາ ສະລໍຖ້າເບິ່ງອີກຈັກໜ້ອຍເນາະ. ໂດຍ ໂດຍ ໂດຍ. ກະເທີນມາແລ້ວກໍ ລາວມາປະມານ 5-6 ໂມງ. ອາກາດກໍລົມໜາວຊ້ຳເນາະ ເຢັນຈ້ອຍໆ ພີ່ນ້ອງເອີຍ. ບໍ່ແຮງແຫຼະເນາະ. ເອົາ ຊະເຮົາຊິໄປນັ່ງຖ້າຢູ່ລົດພຸ້ນແຫຼະຈັກໜ້ອຍເດີ ເດີ. ໂດຍ ໂດຍ ໂດຍ. ເອົາ ຂອບໃຈຫຼາຍໆ ເອີຍເດີ. ໂດຍ ໂດຍ ໂດຍ. ເນາະ ເອົາ ຕາມນັ້ນແຫຼະຊະພີ່ນ້ອງເນາະ. ເອົາ ໄດ້ລໍຖ້ານຳກັນຈົນວ່າເຄິ່ງມື້ແລ້ວ ມື້ນີ້ກະລໍອີກຈັກໜ້ອຍເນາະ. ເອົາ ກະນີ້ແຫຼະພີ່ນ້ອງ ຖາມບ້ານໃກ້ເຮືອນຄຽງ ທາງເອື້ອຍເພິ່ນນີ້ແຫຼະເນາະ ວ່າລາວຢູ່ໃກ້ກັນ ຈັກຊິມອງທາງຊ້າຍທາງຂວາ ຍັງບໍ່ເຫັນວີ່ແວວຢູ່ພີ່ນ້ອງເນາະ. ແຕ່ເກົ່ານີ້ຊິມາແຕ່ມຸມພຸ້ນ ລາວໄປຫາຢູ່ຫາກິນພຸ້ນເນາະ. ເອົາ ລໍຕິດຕາມເບິ່ງນຳກັນອີກຈັກໜ້ອຍພີ່ນ້ອງເນາະ. ຂອງປູກຂອງຝັງດຽວໄປ ລາວຄືວ່າແປນໂຈ້ງໂລ່ງແທ້ ມາຮອບນີ້ເນາະ ເປັນຈັ່ງໃດເດ້ເນາະ. ໄຟຟືນໄຟຟ້າເນາະ ເປັນຈັ່ງໃດ ໃຊ້ໂອເຄຢູ່ບໍ່ພີ່ນ້ອງເອີຍເນາະ. ເອົາ ຂໍບໍ່ສຽງນີ້ແຫຼະພີ່ນ້ອງເນາະ ທາງເອື້ອຍກັບແມ່ເພິ່ນຝາກຄວາມຄິດຮອດຄິດເຖິງມາ ກໍໄດ້ຈັດນີ້ແຫຼະພີ່ນ້ອງເອີຍເນາະ ເປັນເຂົ້າ ເຂົ້າຕົ້ມ ຂະໜົມ ແນວຢູ່ແນວກິນເນາະ. ເບິ່ງ 5 ໂມງແລງພໍດີພີ່ນ້ອງເນາະ 5 ໂມງນ້ອຍໆ. ເອົາ ດຽວລໍລຸ້ນລໍຊົມເບິ່ງນຳກັນອີກເດີພີ່ນ້ອງເດີເນາະ. ເຮັດຈັ່ງໃດເຮົາກໍໄດ້ມາແລ້ວພີ່ນ້ອງ ຄ່ຳມືດກໍບໍ່ເປັນຫຍັງເນາະ. ຈົບຈາກນີ້ແລ້ວກໍບໍ່ເຊີງຊິຫາກິນເຂົ້າກິນນ້ຳກໍແມ່ນພຸ້ນແຫຼະພີ່ນ້ອງ ມຸ່ງສູ່ ຂຶ້ນເຊໂປນອີກຄືເກົ່າເນາະ ປະມານຊົ່ວໂມງໜຶ່ງກໍຮອດແລ້ວ ເດີນທາງຂຶ້ນພຸ້ນກະ ຢ່າລືມກໍຕິດຕາມເລື່ອງລາວສຳລັບທາງອາເຈືອງ ວ່ານຳກັນອີກຕໍ່ໄປເນາະ. ມື້ນີ້ກໍຖືວ່າເປັນມື້ດີມື້ງາມທາງນ້ອງເພິ່ນ ທາງຄອບຄົວ ຂຶ້ນບ້ານເຮືອນຊານລ້ານແປ້ນ. ເອົາລະພີ່ນ້ອງເນາະ ຄລິບນີ້ລາພີ່ລານ້ອງໄປກ່ອນເນາະ ຖາມຄວາມຮູ້ນຳກັນເລັກໆນ້ອຍໆເນາະ ອັບເດດໃຫ້ພີ່ນ້ອງຖາມເບິ່ງນຳກັນວ່າລາວໄປໃສ. ບາງເທື່ອນີ້ ຫ້ວຍ ຢ້ານວ່າໄປນອນຢູ່ເຮືອນຜູ້ບ່າວຜູ້ແຊວນະພີ່ນ້ອງເນາະ ຕົກຄ່ຳມືດມາຍັງບໍ່ມາຈັ່ງຊີ້ເນາະ ກໍບໍ່ຕິເດ້ພີ່ນ້ອງເນາະ ຖາມວ່າກັນໄປແຫຼະເນາະ. ບາຍບາຍເດີພີ່ນ້ອງເດີເນາະ ຄ່ຳມືດແລ້ວ ດຽວຈັ່ງມາຕໍ່ກັນອີກ ລໍຖ້າອີກຈັກໜ້ອຍກ່ອນເນາະ.